ສະບາຍດີ ເຈີກັນອີກແລ້ວກັບພວກເຮົາເລາະຫຼິ້ນກິນເນາະ. ມື້ນີ້ເຮົາຈະມາຢາມທາງອ້າຍໃຫຍ່ເພິ່ນເນາະ ອ້າຍຫຳເນາະ ຄືວ່າທາງເພິ່ນນີ້ເປີດຮ້ານໃໝ່ໄດ໋ເນາະ. ມື້ນີ້ພວກເຮົາຈະມາເຮັດໄກ່ອົບເຟືອງ ມານຳກັນສາມສີ່ຄົນ. ດຽວຈະເປັນແນວໃດເນາະ ເຮົາເຂົ້າໄປເບິ່ງນຳກັນເລີຍເນາະ. ເອົາເນາະທຸກຄົນ ຕອນນີ້ກໍຄືເຮົາເຮັດຊັກຊ້າເກີນໄປ ມັນກໍເລີຍຄ່ຳ ໄດ້ເປີດແຟລຊ ມຸມອາດຈະບໍ່ງາມປານໃດ ຫຼືວ່າສີ. ຕອນນີ້ກຳລັງຮອດຂັ້ນຕອນການເອົາໄກ່ໃສ່ແກ້ວເນາະ ວ່າຕີນມັນຖືກຂີ້ດິນ ເຮົາກໍເລີຍທົບຕີນມັນຂຶ້ນ ແລ້ວກໍເອົາເຊືອກ ຫຼືວ່າຟາງນີ້ມັດ. ກໍຊິປະມານນີ້. ຍອດ ມຶງຫັນໆໆ ມາໜ້າ ນີ້ເນາະ ຫົວເຮົາກໍ ລົງມືເລີຍເນາະທຸກຄົນ ຕ້ອງເລັ່ງມືໜ້ອຍໜຶ່ງ ເພາະວ່າຕອນນີ້ມືດແລ້ວ. ສະບາຍດີອ້າຍນ້ອຍ ມາຫຼ້າມາສວຍແທ້. ນອນຫາກັບຕື່ນ. ສະບາຍດີອ້າຍຫົງ. ສະບາຍດີ. ໂອ້ ເນາະ ພາກັນມາສາຍແທ້ວ່າ ນັດກັນແຕ່ 10 ໂມງເຊົ້າເນາະ. ບໍ່ຮູ້ວ່າທຸກຄົນກໍເປັນຄືກັນບໍ່ ນັດໝູ່ໄປຫຼິ້ນຍາມໃດນີ້ ຈັກໜ້ອຍຮອດນີ້ແມ່ນໝົດແຮງ. ເອົາ ເຄຍຊ່ວຍກັນ ເຄຍຊ່ວຍກັນ. ນັດໃຫ້ແຕ່ມື້ວານນີ້. ຈັດການເລີຍ ເປື້ອນໜ້ອຍໜຶ່ງ ເປື້ອນໜ້ອຍໜຶ່ງ ອົດເອົາ. ຊຽນເນາະ ນີ້ຄືໄກ່ອົບເຟືອງ ເຮົາຕ້ອງອັດໃຫ້ມັນເຈັບ ດຽວອາຍມັນເຂົ້າ ມັນຈະຂິວຄວັນໄຟທຸກຄົນ. ບໍ່ໄໝ້ແນ່ນອນຕິວິ. ຊິໄດ້ກິນດີ ຫຼືວ່າຊິໄດ້ໄປໃສ່ໝໍ້ຄາງແທ້ເນາະ. ມາ ຄືເຮົາມາເຮັດຕອນນີ້ກໍຢູ່ທາງຂ້າງຮ້ານອ້າຍຫຳເພິ່ນເລີຍ. ເຮົາຈະມາພາທຸກຄົນເບິ່ງບັນຍາກາດຮ້ານອ້າຍຫຳ ເພາະວ່າວິວນີ້ໂຄດງາມໂຄດຄັກເລີຍທຸກຄົນ ຢູ່ກາງທົ່ງນາເນາະ. ລະດູການນີ້ກໍພໍດີຊາວນາກຳລັງເອົາເຂົ້າເອົານ້ຳແລ້ວ ເບິ່ງເລີຍ ມັນກໍຈະຮອດເມນູນີ້ແລ້ວທຸກຄົນ ນັ້ນກໍຄືໄກ່ອົບຟາງນັ້ນເອງ. ເອົາທຸກຄົນ ຕອນນີ້ ເກີດບັນຫາໜ້ອຍໜຶ່ງ ມີອຸປະສັກເນາະ. ເຮັດຫຍັງກໍຢ່າ ມັນຕ້ອງມີອຸປະສັກ ມັນຈຶ່ງຊິແຊບ. ເຮົາຈຸດ ເຟືອງເຮົາບໍ່ຕິດດີ ເພາະວ່າຢາກຊຸ່ມນ້ຳໜ້ອຍໜຶ່ງເນາະ. ຕອນນີ້ທຸກຄົນລຸ້ນ ໄຟແຮງບໍ່ ຫຼືວ່າຈັ່ງໃດນີ້? ເຟືອງເຮົາກໍຕິດເປັນທີ່ຮຽບຮ້ອຍແລ້ວ. ນີ້ຄືຜູ້ຄຸມໄຟເນາະ ແລະຜູ້ຄຸມເພີງຄືອ້າຍຫົງເຮົາເອງ. ສຸກຫຼືບໍ່ສຸກແມ່ນຂຶ້ນກັບຜູ້ນີ້ເດີ. ມາລຸ້ນນຳກັນ ອ້າຍຫຳຊິໄດ້ກິນສຸກຫຼືກິນດິບ. ດິບແລ້ວລຸ້ນນີ້ນະ ແບບດິບກໍບໍ່ມີດິບ ຢ້ານແຕ່ ໄໝ້ ຢ້ານແຕ່ບໍ່ມີອັນກິນ. ຊ່ວງທີ່ອັນເຮົາຖ້າໄກ່ສຸກ ດຽວເຮົາຈະໄປອິນເສີດເບິ່ງຮ້ານເພິ່ນ ຂອງອ້າຍເພິ່ນກ່ອນເນາະ ວ່າຈະເປັນແບບໃດ ແລ້ວຄ່ອຍກັບມາເບິ່ງຕອນສຸກເລີຍເດີທຸກຄົນ ກັບຕອນຊິມ. ແລະແລ້ວທຸກຄົນກໍມາຮອດຂັ້ນຕອນ 50 ນາທີ. ເຮົາໃຊ້ເວລາຈູດ ຄ່ອຍໆຈູດລະໜ້ອຍເນາະ ເພາະວ່າກັນບໍ່ໃຫ້ມັນໄໝ້. ມາລຸ້ນນຳກັນ ນາທີນີ້ແຫຼະຄືນາທີທີ່ຕື່ນເຕັ້ນທີ່ສຸດ. ໄກ່ອົບເຟືອງ ຫຼືວ່າໄກ່ອົບຟາງນີ້ ຕອນເປີດນີ້ແຫຼະມັນຈະລຸ້ນເນາະ ຈະໄໝ້ ຫຼືວ່າຈະເຫຼືອງກອບ. ນີ້ ສຸກບໍ່ ສຸກບໍ່ ສຸກ. ໄໝ້ບໍ່ ບໍ່ໄໝ້. ເປີດອອກມາຕາຍແນ່ນອນໄກ່ໂຕນີ້ນະ. ຄັນວ່າເປີດອອກມາຍັງແລ່ນນີ້ ບໍ່ກິນແລ້ວ ເຮົາບໍ່ກິນແລ້ວ. ນີ້ເນາະ ສະບາຍດີຕູນ. ອໍ ອາຫານວ່າງ ອາຫານວ່າງ ຫາກໍມານຳຫຼັງເນາະ. ອາຫານວ່າງເດ້ ຈັບຈານໄວ້ຖ້າແລ້ວ ເບິ່ງວ່າຊິໄດ້ໃສ່ຊີ້ນ ຊິໄດ້ໃສ່ຊີ້ນ ຫຼືວ່າຊິໄດ້ໃສ່ກະດູກ. ຕຸນ ກຽມຈັບຊ່ວຍເດີ ມັນຢ້ານມັນລົ້ມນະ. ຄວັນໄຟໜ້ອຍໜຶ່ງ. ລົ້ມບໍ່? ໂອ້ ກອກບາດໜຶ່ງໜ້າຈະລົ້ມ. ອ້າວ ບໍ່ລົ້ມເສີຍ ແລະແລ້ວ ແລະແລ້ວກໍ ສວຍງາມ ສວຍງາມຫຼືບໍ່? ປີກໃໝ່ໜ້ອຍໜຶ່ງ ເບິ່ງຂ້າງຫຼັງ. ໂອ້ໂຫ ຄືໃນກ້ອງນີ້ຢາກອັນນັ້ນໜຶ່ງ ແຕ່ວ່າຕົວຈິງນີ້ເຫຼືອງເລີຍທຸກຄົນ ເຫຼືອງເລີຍ. ເສຍດາຍ ຄັນກາງເວັນໜ້າຈະມີແສງ ໜ້າຈະງາມກວ່ານີ້. ມາ ອອກໃສ່ຈານເລີຍ ຍົກຂຶ້ນເລີຍ ອອກໃສ່ຈານເລີຍ ຈານສູງ. ຊຽນເນາະ ເບິ່ງຊຽນ ນີ້ ເບິ່ງ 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 ເລັບຫາຍ ເລັບຫາຍ. ຕີນໃໝ່ໜ້ອຍໜຶ່ງ ລະອຽດລະອໍ ສວຍງາມ ໜ້າຈະແຊບມາກທຸກຄົນ. ໄປ ດຽວເຮົາໄປໃຫ້ອ້າຍຫຳ ຫຼືວ່າເຮຍຫຳເຮົາລອງຊິມເບິ່ງເລີຍເນາະ ວ່າຈະເປັນແບບໃດ ຜ່ານຫຼືບໍ່ຜ່ານຂອງຝີມືຂອງທີມງານເຮົາ. ແລະນີ້ກໍຮອດເວລາເສີບໄກ່ເຮົາແລ້ວ ມາເບິ່ງວ່າອ້າຍໃຫຍ່ເຮົາຈະຍົກໂປ້ ຫຼືວ່າບໍ່ຍົກໂປ້ເນາະ. ນີ້ ທາງນີ້ກຳລັງຊຸມແຊວຖ້າຈັກເລັກຈັກໜ້ອຍ. ສະບາຍດີອ້າຍຫຳ. ໂອ້ ສະບາຍດີ ສະບາຍດີກ້ອງແດ່ເນາະ. ນີ້ເມນູແນະນຳ ຫຼືວ່າເມນູອັນທີ່ພວກນ້ອງລົງມືເຮັດເນາະ ໃຫ້ອ້າຍຊິມເປັນຄົນແລກເລີຍເດ້ນີ້. ໂອ້ ເຈົ້າ ອ້າຍລອງຊິມເບິ່ງເປັນຈັ່ງໃດ. ຈັກຊົ່ວໂມງເຮັດນີ້? ເກືອບວ່າ 2 ຊົ່ວໂມງ ຄ່ຳແດ່ ຄ່ຳແດ່ຈັກໜ່ອຍ. ຫັກຂາໃຫ້ອ້າຍເພິ່ນດູ. ເອົາເລີຍ ໃຫ້ດອນ ໃຫ້ດອນຫັກດູ. ເອົາເລີຍ ເອົາເລີຍ ເອົາຂາໂຕເລີຍເດີ. ມັນຈະແຊບແທ້ເນາະ. ສຸກຢູ່ບໍ່? ໂອ້ ສຸກຢູ່ ສຸກຢູ່ ສຸກຢູ່. ໄດ້ຢູ່ ໄດ້ຢູ່ ສີມືນີ້ ບໍ່ໄດ້ກິນຈັກເທື່ອ. ເອົາເລີຍ ເອົາເລີຍ. ລອງໂຊກ້ອງແດ່ ເດີທຸກຄົນ. ເປີດກ່ອນເລີຍ. ເຮົາກໍຊີມອັນນີ້ ເຮົາກໍ ກືນນ້ຳລາຍຕາມເລີຍ. ອ້າວ ໄດ້ເລີຍ ໄດ້ເລື່ອງຢູ່ອ້າຍ ໂອເຄຢູ່ບໍ່? ແຊບຢູ່ເນາະ. ໄດ້ເລື່ອງ ເຂົ້າໜຽວແຈ່ວ ດຽວ ເຂົ້າໜຽວມາເນາະ. ແມ່ນ ແຈ່ວເຮົາກຳລັງມາເນາະ. ອີກເມນູໜຶ່ງກໍຄື ອ້າຍເພິ່ນກຳລັງນຳສະເໜີເນາະ ກໍຄືຂົ້ວຫອຍ ຂົ້ວຫອຍ ຂົ້ວຫອຍ. ອ້າຍເພິ່ນລົງມືເອງເລີຍເດ້ເມນູນີ້. ເອົາຊິມດູ ຊິມດູ ເອົາຊິມເບິ່ງທຸກຄົນ ຊິມເລີຍ ຊິມໂຊກ້ອງນະ. ຊິມເບິ່ງ ໄກ່ອົບຟາງ ຫຼືວ່າຊິມຫອຍເນາະ. ຊິມອັນນີ້ກ່ອນ. ຊິມຫອຍເບິ່ງ. ມັກຫອຍ. ເອົາໃໝ່ດູ ກິນ ກ່ອນຊິກິນຫອຍເຮັດຈັ່ງໃດ? ອ້າຍ ອັນນີ້ຄືວ່າໄປກິນຫອຍມາໃໝ່ໆນະເນາະ ເປັນຈັ່ງໃດ? ຈຸບກ່ອນແລ້ວ ຈຸບກ່ອນວະ. ຫອຍທາງເມືອງສິງຫວາ? ໂອ້ ຄັກໆໆ ນີ້ອ້າຍຕຸນ ໂອເຄຢູ່ບໍ່? ເລື່ອງບໍ່ນ້ອງ ເລື່ອງບໍ່? ໂອ້ ແຊບໆ ຕີໄດ້ໃດ ຕີໄດ້. ຄັກຢູ່ເດ້ນີ້ ຝີມືອ້າຍເພິ່ນເນາະ. ກັບແກ້ມ ກັບແກ້ມ ຫຼືວ່າກັບເຂົ້າກໍໄດ້ຍາມແລງ. ຈະໄດ້ຕົ້ມໄກ່. ດຽວຍັງມີເມນູທະຍອຍມາເລື້ອຍໆເນາະ. ຂອບໃຈອ້າຍເດ້ເນາະ ທີ່ວ່າສະຖານທີ່ງາມໆແບບນີ້ລະ ໃຫ້ພວກນ້ອງມາຊຸມແຊວ. ບັນຍາກາດດີແບບນີ້ໜ້າຈະໄດ້ມາຕະຫຼອດຢູ່ເນາະ. ໂອ້ ໄດ້ມາຕະຫຼອດແຫຼະ. ເບິ່ງເລີຍ ເບິ່ງເລີຍເນາະທຸກຄົນ. ນີ້ຄືບັນຍາກາດຕອນກາງຄືນ ຕອນກາງເວັນກະເຮົາຈະອິນເສີດໃຫ້ເບິ່ງຫວ່າງກີ້ນີ້ແລ້ວເນາະ. ນີ້ເລີຍ ໂຄດງາມເລີຍ ເໝາະແກ່ການມາແບບເຄົາດາວບໍ່ເນາະ ມາໝໍສອດເຄົາດາວແລ້ວນີ້. ດອກໄຟຕິດກັບແຄມທາງ ບໍ່ໄດ້ເຮັດແຄມ. ນີ້ ສຸດຍອດເລີຍ ຕິດກັບທາງໃຫຍ່ ທາງບ້ານທົ່ງດີເນາະ. ສະຖານທີ່ຈອດລົດກໍກວ້າງຂວາງ. ໄອ້ຫົງຊິມມັນຝີມືຕົວເອງນະ. ເອີ ຫົງຊິມເອືອບ. ນີ້ ໂອ້ ສຸດຍອດເລີຍ ຄົນເອືອບນີ້. ເປັນທັງຄົນເອືອບແລ້ວກໍຄົນປີ້ງວະ. ໜ້າຕາຫຼໍ່ຍັງກິນ ຍັງເອືອບ. ຈັ່ງໃດຝີມືຕົວເອງ? ແຊບເລີຍ ຫອມເນາະ. ໄກ່ສາວເດ້ ໄກ່ສາວກໍຕ້ອງແຊບເປັນທຳມະດາເນາະ. ອ້າຍຕຸນ ໜ້ອຍໜ້າຕາຫຼໍ່ແຕ່ງກິນເກັ່ງເນາະ. ບໍ່ຄືນ້ອງເຮັດຫຍັງກໍບໍ່ເປັນ. ອ້າຍນ້ອຍເລຍເກັ່ງ ອ້າຍນ້ອຍນະ ສະກິວລີ້ນເດ້. ພາກັນມາແຕ່ເມືອງສິງໜ້າໃສ. ເອີ ແຊບບໍ່? ປາເຍີຍ ອ້າຍນ້ອຍ ອ້າຍນ້ອຍ ຊິມໃຫ້ແດ່ ບ່ອນໃດແຊບເລີຍ ຈິງເລີຍ. ໂອ້ຍ ປີກຂາເລີຍກໍໄດ້. ຕີນອັນນີ້ ບ່ອນດຳໆ ອັນນີ້ແຊບນະ. ເອົາຄຳໃຫຍ່ໆໄດ້ໄໝ? ບໍ່ມັກກິນຕີນແນ່ນອນຄົນແບບນີ້ ແຕ່ວ່າຫອຍນີ້ແນ່ນອນ. ຈັ່ງໃດ? ຈ້າງເກືອໄວ້. ເອົາເບຍຕາມເລີຍຕິ ເອົາ ຈ້າງເກືອຕະຫຼອດເວີຍ. ແນວແກ້ນະ ແນວແກ້ຈັກເລັກຈັກນ້ອຍ. ລ່ອງຄໍໜ້ອຍໜຶ່ງ ແຊບມາກ. ມາ ໄອ້ດອນ ຊິມໄກ່ໃຫ້ເບິ່ງນະ. ຍືດເອົາໂລດ ຍືດເອົາໂລດ. ເອົາຂາ ເອົາຂາເລີຍ. ຕາຂຽວມາແລ້ວເດ້ ຕາຂຽວໃສ່ດ້ວຍ. ເຮີ້ຍ ເຫຼືອຂາດຽວເລີຍ. ເອີ ດີ ຕ້ອງໃຫ້ຄົນອອກຕະຫຼາດນະ ບໍ່ຕຸນໄປຖຽງກັບແມ່ຄ້າຢູ່ເລີຍ. ຈັ່ງໃດ? ເປັນໃດ? ຄຳໜຶ່ງບໍ່ຮູ້ນະ ຕ້ອງເປັນຄຳສອງ. ໂອ້ ແຊບໆໆ. ລີ້ນບໍ່ຮັບລົດຊາດແລ້ວກະ ເມືອບໍ່ຕີນຕະຫຼອດ. ມັນຕ້ອງມີເດ້ນີ້. ແມ່ນແລ້ວເນາະ. ຂອງຄູ່ກັນ ຂອງຄູ່ກັນ ຂອງຄູ່ກັນ. ນີ້ ເປັນໃດ? ດຽວເຮົາຈະໃຫ້ທຸກຄົນເສບບັນຍາກາດແບບສຸດຍອດອີ່ຫຼີທຸກຄົນ ຮ້ານນີ້. ໄດ້ຫອຍ ບອກເລີຍວ່າມານ້ຳທາ ຫຼືວ່າຄົນນ້ຳທາມານີ້ຕ້ອງໄດ້ແນະນຳເລີຍ. ກາງເວັນນີ້ຖືວ່າ ຕອນເຊົ້າກິນກາເຟ ກາເຟເນາະ ຕອນເຊົ້າກາເຟ ຕອນສວຍກະຈິບອັນນ້ຳປັ່ນ ເຄື່ອງດື່ມເບົາໆເນາະ ຢູ່ທີ່ຊັ້ນ 2. ຄົນຕ່າງແຂວງມາ ບໍ່ໄດ້ມາຮອດຮ້ານນີ້ ຖືວ່າບໍ່ໄດ້ມາຮອດຫຼວງນ້ຳທາເດ້. ແມ່ນແລ້ວເນາະ ຄົນຕ່າງແຂວງມານີ້ຕ້ອງໄດ້ມາເຊັກອິນເດ້. ທຸກຄົນ ເມນູແນະນຳ ໃສ່ໝາກກອກ ໃສ່ຜັກຂະແຍງ. ເມນູແນະນຳອ້າຍຫຳເພິ່ນກໍຄື ແນະນຳເນາະ ກໍຄື ສູດສະຫວັນນະເຂດ ສູດສະຫວັນນະເຂດ. ມາ ລອງເສີບນ້ຳດູ ເສີບນ້ຳດູ. ລອງສົດໃຫ້ເບິ່ງເນາະ ສົດໂຊກ້ອງນະ. ນີ້ເນາະ ແຕ່ວ່າພິເສດ ແຕ່ພິເສດ ມີໝາກກອກ ແລ້ວກໍຜັກຂະແຍງ ຕົ້ມໄກ່ໃສ່ໝາກກອກ ຜັກຂະແຍງ. ຄັນມີໃບມະຂາມ ເຫັນເດ ຕຸກຕາເຂົາລົງມາເປີດເພງຊື່ໆ. ບໍ່ຕ້ອງເປົ່າ. ເປັນໄງນ້ອງ ແຊບບໍ່? ລອງຊິມເບິ່ງນະ. ລວກລີ້ນຊະເນາະ. ເປັນໄງລົດຊາດ? ມັນເປັນຈັ່ງໃດ? ຫອມຜັກຂະແຍງຄັບ ພໍດີຖາມ ສົມ ຈິດເຂົ້າ ຈິດເຂົ້າ ແບບ ເອົາຕອນໄດ້ໄໝ? ຊິມຕອນໄດ້ໄໝ? ມັນເຂົ້າກັນເລີຍຫັ້ນນະ ແບບ ນີ້ນ້ຳຈິ້ມມັນ ຄຳໂອເລີຍເດີ. ເຈົ້າຢູ່ພຸ້ນແລ້ວມື້ນັ້ນ ມາ ໄອ້ຈິດຢູ່ບໍ່ສະບາຍແລ້ວ ຂັບລົດມາໃຫ້ລາວນີ້. ຮ້ອນບໍ່? ຮ້ອນແມ່ນບໍ່? ບໍ່ມີຍົນບໍ່? ເລີຍຫຼຸດ ບໍ່ໄດ້ໄປເລີຍ ມາ ນຸ່ມໆ ເວົ້າຫຍັງນີ້ ເວົ້າຫຍັງບໍ່ເມືອ. ຫອມຜັກຂະແຍງ ສົ້ມໝາກກອກ. ຊີມນ້ຳອ່ະ ຊີມ ໂອເຄ ແຊບ. ກໍໂທນຳຢູ່. ຊີມນ້ຳກ່ອນຊະ. ລອງເບິ່ງ ຊົງ ເບິ່ງຊົງຄືຊິຮູ້ລົດຊາດແລ້ວ ລີ້ນນີ້. ອາຍຸ ເປັນຈັ່ງໃດ? ອີກຄຳໜຶ່ງເດ້. ແລ້ວມຶງຊີມມາບໍ່ຮັບລົດ. ຊີມຕອນແດ່ ຊີມຕອນແດ່. ບ້ານເຂດລົງໄປຮະ. ໂອ້ ໃຫຍ່ແທ້ວະ. ຊີມຕອນແດ່. ນີ້ແຈ່ວນີ້ ແຈ່ວນ້ຳຈິ້ມມັນນີ້ຄັກ. ເອົາຕອນໃຫຍ່ຫຼາຍ ໝູ່ຫຼຽວເບິ່ງໜ້າເດ້. ເອີ ມັນເບິ່ງໄດ້ ເບິ່ງໄດ້. ກໍຄື ໂຕແຊບໆເດ້. ຢູ່ຮ້ານອ້າຍເພິ່ນມີເມນູຫຼາກຫຼາຍເນາະທຸກຄົນ. ເຂົ້າມາກໍມາສາມາດລອງສັ່ງ ແລ້ວກໍອໍເດີຊີມໄດ້. ບັກພິກຜົງກັບໝາກນາວໄດ້ໃສ່. ເປັນຈັ່ງໃດ? ຫອມໝາກກອກ. ອາຫານທາງໃຕ້ກັບທາງເໜືອນີ້ຄືກັນບໍ່ ຫຼືວ່າຈັ່ງໃດ? ຕ່າງກັນເນາະ. ມັນຂຶ້ນກັບຄົນແຕ່ງ. ບໍ່ຂຶ້ນກັບຄົນຊີມບໍ່? ຄັນໄດ້ດອນຊີມນີ້ຢາກຈາງເກືອຕະຫຼອດເດ້. ມາເພຍແລ້ວນະ. ຕ້ອງຈັ່ງຊີ້. ຄຸຍຄຳໂອໂອ. ມາລຳຊາກຳຊອນດິນນີ້ ຊິວໆເນາະ. ຈັດໄປ. ເບິ່ງກ້ອງແດ່ ຢ່າອາຍ ຢ່າອາຍ. ອໍ ແຊບມາກເນາະ ແຊບຫຼາຍ. ນີ້ຊີ້ນຕິດໜັງ ແຈ່ວເນາະ ຈິ້ມກັບແຈ່ວແຊບໆ ແຈ່ວເຜັດປົ່ນ ຕາມດ້ວຍເຂົ້າ ຕາມດ້ວຍເຂົ້າໜຽວ. ສຸດຍອດເນາະ. ຮະ ໂນ ໂນ ໂນລີ ໂນລີ ເອົາ ຊີມໃຫ້ເບິ່ງແດ່ ຊີມໃຫ້ເບິ່ງແດ່ ຄົບ ຕ້ອງຄົບເດ້. ຊີມນ້ຳກ່ອນເນາະ ຄຳໃຫຍ່ໆເລີຍ ຄືແບບບ່າວທ້າວຫັ້ນນະ. ນັ້ນ ສຽງຈູດດັງຈວດເລີຍ ເອີ ດັງ ຕອນແດ່ ຕອນແດ່ ເອົາຕອນແດ່ ເອົາຕອນແດ່. ສົດແບບຫຍັງວະ ເກົາຫຼີບໍ່ ຍີ່ປຸ່ນວະ. ນີ້ ຕ້ອງຈິ້ມກັບນ້ຳຈິ້ມ ມັນຈຶ່ງເຂົ້າກັນ. ແມ່ນ ຄັກ. ໂອ້ ຈັ່ງໃດ ເປັນໃດນູລີ ບອກໄປເບິ່ງດູ ລົດຊາດເປັນແນວໃດ? ແຊບ ໂອ້ ໄກ່ໝົດໂຕເນາະ. ມາ ອ້າຍໃຫຍ່ເຮົາ ລອງຊີມ ຄົນລະແບບ ສູດເມນູແນະນຳເຮົາ. ໂລ່ງຄໍເນາະ ຄໍ ໂລ່ງຄໍ ນຸ້ມ ນະ. ຊີມຕອນເບິ່ງອ້າຍບາດນີ້. ໂອ້ ມີໄຂ່ພ້ອມ. ເອົາຕອນອອກນະ ນ້ອຍ ຕາຂຽວແມ່ນ້ອຍ. ຢ່າຕາຂຽວແມ່ ຢ່າຕາຂຽວແມ່ ອ້າຍເພິ່ນເອົາຕອນນີ້ນະ. ນ້ຳຈິ້ມ ນ້ຳຈິ້ມ ວ່າກໍເອົາຕອນໃຫຍ່ແດ່ວ່າ ເພິ່ນເວົ້າໃນໃຈ. ຊີມນ້ຳແຈ່ວເຂົ້າໄປ ງັບ ຢ່າ ຢ່າ ຄືໜັງ ອ້າຍເພິ່ນກິນເປັນຕາແຊບຫຼາຍເນາະ ກືນນ້ຳລາຍນຳເລີຍ. ພິກນະ ອັນນີ້ພິກ ເຂົ້າໜຽວຕາມບາດນີ້. ອີໂຮຂຶ້ນບັກແຮງ. ກິນພໍກູເຊື່ອ ເຊື່ອ ເຊື່ອວະ. ຈ້ຳແຈ່ວ ມັບເຂົ້າໃຫ້ ແຊບຫຼາຍ. ຕົ້ມນ້ຳອີກບາດໜຶ່ງ ຕົ້ມນ້ຳ. ສົດໆໆ ໂລ່ງຄໍແນ່ນອນ. ເສຍດາຍອ້າຍເພິ່ນກິນແນວແອລກໍຮໍບໍ່ໄດ້ເນາະ. ມາຊິມແດ່ເດີ ຊິມແດ່ເດີ. ອ້າຍເພິ່ນກິນເຫຼົ້າຂາວໄດ້ນີ້. ຕາກ້ອງກໍຊິມແດ່ ຕາກ້ອງເນາະ. ໄດ້ ໄດ້ ໄດ້ເນາະ. ດຽວຕາກ້ອງຈະຊິມຫຼັງກ້ອງໃຫ້ທຸກຄົນໄດ້ເບິ່ງ. ຊິເຫັນ ເດີ ຟັງສຽງເອົາ ຟັງສຽງເອົາ. ດຽວຄ່ອຍມາບອກລົດຊາດນຳຫຼັງເດີທຸກຄົນ. ຟັງສຽງຈວດ. ໂອ້ ໂອ້ ລົດຊາດອີກບາດໜຶ່ງ ອີກບາດໜຶ່ງກັນເດີ. ກ້ອງນີ້ມັນບ້ອງໃຫຍ່ໆຫັ້ນນີ້ ແຊບຕິ ກວ່າ ອີກບາດໜຶ່ງ ອີກບາດໜຶ່ງ. ໂອ້ຍ ຈ້ອງຕາແກງບໍ່ດີແມ່ນ. ມັນມີບ່ວງອັນຢູ່ຊຽງຂວາງອັນນີ້ໃຫຍ່ໆ. ໂອ້ ແຊບທຸກຄົນ. ລົດຊາດມັນຈະຫອມຜັກຂະແຍງເນາະ ໂດດຂຶ້ນມາເລີຍຄວາມຫອມ. ແຕ່ວ່າ ແລ້ວກໍສົ້ມ ແຕ່ວ່າອັນນີ້ກໍ ສົ້ມໜ້ອຍໜຶ່ງ ອັນນີ້ ບວກກັບຄວາມມັນຄວາມຫວານຂອງອັນຊີ້ນໄກ່. ອັນນີ້ມັນຫອມແບບເຄື່ອງຜັດມັນເລີຍຄັບ. ມັນມີອັນນັ້ນ ໃສ່ພວກ ເມນູຫອຍນີ້ກໍສຸດຍອດເດັດຄືກັນກັບແກ້ມ. ເອົາທຸກຄົນ ຕອນນີ້ກໍກັບແກ້ມ ຫຼືວ່າກິນເຂົ້າເຮົາກໍອີ່ມມາໃນລະດັບໜຶ່ງແລ້ວເນາະ. ໂອ້ ລົມກັນ ຕອນນີ້ຄລິບເຮົາກໍມາຮອດຊ່ວງທ້າຍແລ້ວເດ້ເນາະ. ເລີ່ມເມົາແລ້ວເດ້ ແດງໆ. ດຽວເມົາມາແລ້ວເຮົາຊິເວົ້າບໍ່ຮູ້ເລື່ອງ ດຽວຫຼິ້ນຊິພັນກັນ. ປິດສຽງຄລິບ. ອ້າຍໃຫຍ່ເພິ່ນເນາະ ອ້າຍໃຫຍ່ເພິ່ນແນະນຳວ່າຮ້ານຕັ້ງຢູ່ສະຖານທີ່ໃດ ເປັນແນວໃດ. ມາຫຼວງນ້ຳທາສາມາດມາເຊັກອິນຢູ່ຮ້ານນີ້ໄດ້ເນາະ. ແມ່ນ ແມ່ນ ວິວດີ. ແມ່ນເນາະ. ໂອເຄ ລອງເຫັນໄໝ? ອ້າຍ ປິດສຽງເລີຍ. ຈະໄດ້ແນະນຳຮ້ານໄດ້ ຮ້ານຕັ້ງຢູ່ໃສ ເປັນຈັ່ງໃດເນາະ ແນະນຳແດ່. ຮ້ານນີ້ກໍຫາກໍເປີດໄດ້ ຍັງບໍ່ໄດ້ເປີດເປັນທາງການນັ້ນແຫຼະ ໄດ້ 2 ເດືອນແຫຼະ ແຕ່ວ່າເຮັດມານີ້ໄດ້ 2 ປີປາຍແລ້ວ. ໂດຍ. ແລ້ວກໍຈະມີໂຊນທາງຫຼັງກຳລັງຊິພັດທະນາຢູ່. ໂດຍ. ກຳລັງໃຫ້ເຂົາ ຂະຫຍາຍໄປ ກຳລັງຂະຫຍາຍໄປເລື້ອຍໆ ຈະມີຫຼາຍໂຊນເນາະ. ຮ້ານນີ້ຊື່ຮ້ານແມ່ນຮ້ານ Mountain View Cafe and Restaurant ເນາະ. ມີອາຫານຫຼາກຫຼາຍ ມີອາຫານແດ່ ອາຫານກໍນີ້ແຫຼະ ອາຫານແບບພື້ນບ້ານນັ້ນແຫຼະເນາະ ມີຕົ້ມໄກ່ ມີ ນັ້ນແຫຼະເນາະ ຫອຍ. ນີ້ເພິ່ນເຮັດມາສູ່ເນາະ. ມາຮ້ານນີ້ຕ້ອງໄດ້ສັ່ງເນາະ ຕົ້ມໄກ່ໃສ່ຜັກຂະແຍງກັບໝາກກອກ ແລ້ວກະ ເມນູນີ້ແນ່ເນາະ ຜັດຫອຍ ຫຼືວ່າຂົ້ວຫອຍແບບບ້ານໆເນາະ ແຕ່ວ່າລົດຊາດນີ້ບໍ່ແມ່ນບ້ານໆເລີຍທຸກຄົນ. ຜູ້ໃດຢາກມາດື່ມ ຫ້າດາວ ຫ້າດາວ. ມາດື່ມກາເຟກໍມີຕອນເຊົ້າຫາ 3-4 ໂມງ. ນັ້ນ. ກໍມີເບຍແດ່ ມີເຄື່ອງດື່ມມີຫຍັງແດ່. ຖືວ່າຫຼາກຫຼາຍເນາະ. ເຈົ້າ ຮ້ານນີ້ຕັ້ງຢູ່ບ້ານທົ່ງລີ. ເຈົ້າ. ແຂວງຫຼວງນ້ຳທາ. ຜູ້ໃດໄດ້ໄປໄດ້ມາກໍຢ່າລືມມາແວ່ໄດ້ເດີເນາະ. ເຈົ້າ ແມ່ນໆ. ຜູ້ໃດທີ່ຢູ່ຕ່າງແຂວງ. ບັນຍາກາດຊິວໆ ນັ່ງກິນຟັງເພງສະບາຍໆ ໂອ້ລົມກັນໄດ້. ລົມວຽກເລື່ອງງານກັນກະມານັ່ງ. ນັ້ນແຫຼະເນາະ. ມານັ່ງແບບປຶກສາທຸລະກິດບໍ່ ຫຍັງບໍ່ ຂະຫຍາຍໄປ. ມັນຈະບໍ່ໜັກປານໃດ. ໄດ້ດີ. ຫຼືວ່າຢາກນັ່ງຢູ່ເທິງບໍ່ ຫຼືວ່າຢູ່ລຸ່ມຄືພວກເຮົາກໍໄດ້ເນາະ ອ້າຍເນາະ. ແມ່ນ. ກາງເວັນກາງຄືນ ແລ້ວກໍຍິນດີຕ້ອນຮັບ. ສຳລັບຜູ້ໃດທີ່ໄປບໍ່ຮອດມາບໍ່ເຖິງ ກໍສາມາດໄປຕິດຕາມຢູ່ທີ່ແຟນເພຈເລີຍເນາະ ກໍຄືຮ້ານ ຊື່ຮ້ານເປັນພາສາອັງກິດເນາະ Mountain View Cafe and Restaurant ເນາະ. ເຈົ້າ ແມ່ນ. ແລ້ວເບີໂທ ອ້າຍຝາກເບີໂທເດີ ສົມມຸດຄົນຕ່າງແຂວງມາ. 221507 ສາມໂຕເນາະ 22150777. ເຈົ້າ. ຕິດຕໍ່ໄດ້ເດີເຈົ້າ. ຍິນດີຕ້ອນຮັບນາຍເນາະ. ຍິນດີຕ້ອນຮັບ. ແມ່ນແລ້ວທຸກຄົນ ອ້າຍ ຊ່ອຍມາອຸດໜູນໄດ້ເດີ. ພາກັນມາອຸດໜູນຫຼາຍໆເດີທຸກຄົນ. ເຈົ້າ. ອ້າຍເພິ່ນໃຈດີ ອັດທະຍາໄສດີ ເປັນກັນເອງ ມາກໍທັກກະທ້ວງກັນໄດ້. ເຈົ້າ. ເອົາທຸກຄົນ ດຽວຄລິບເຮົາກໍຈະຈົບໄວ້ພຽງສ່ຳນີ້ເນາະ. ຜິດພາດປະການໃດຂໍອະໄພ. ພົບກັນໃໝ່ EP ໜ້າ ເບິ່ງວ່າເຮົາຈະໄປເຮັດຫຍັງ ແລ້ວກໍຊິມ່ວນຊິມັນສ່ຳໃດເນາະ. ທ້າຍປີ ຫຼືວ່າຕົ້ນປີໜ້າ ມີໂປຣເຈັກໃຫຍ່ແນ່ນອນເນາະ. ອ້າຍໃຫຍ່ເພິ່ນຈະພາຈັດ ເບິ່ງວ່າຈະໄປທາງໃດ ເຮົາມາຕິດຕາມນຳກັນເນາະ. ເຈົ້າ. ພົບກັນໃໝ່ EP ໜ້າ ບາຍບາຍ. ບາຍບາຍ.